ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ທີ່ໄດ້ໝູນວຽນມາຄົບຮອບອີກວາລະໜຶ່ງ ເພື່ອສະແດງຄວາມຮູ້ບຸນຄຸນຜົນງານຄຸນງາມຄວາມດີຕໍ່ກອງທັບປະຊາຊົນລາວ ທີ່ເສຍສະຫຼະເລືອດເນື້ອເພື່ອປົດປ່ອຍປະເທດຊາດອອກຈາກການກົດຂີ່ຂູດຮີດຂອງຈັກກະພັດຕ່າງດ້າວໃນໄລຍະຜ່ານມາ. ດັ່ງນັ້ນ, ມາໃນວັນທີ 20 ມັງກອນ ປີ 2026 ນີ້, ການນຳແຂວງສະຫວັນນະເຂດ ເຊິ່ງນຳໂດຍສະຫາຍ ໂພໄຊ ໄຂຄຳພິທູນ ກຳມະການສູນກາງພັກ, ຮອງເລຂາຄະນະບໍລິຫານງານພັກແຂວງ, ຮອງເຈົ້າແຂວງສະຫວັນນະເຂດ ພ້ອມດ້ວຍຄະນະ ແລະ ພາກສ່ວນຕ່າງໆພາຍໃນແຂວງ ເຂົ້າຢ້ຽມຢາມ ແລະ ອວຍພອນພະນັກງານນັກຮົບກອງພັນ 207 ທີ່ຂຶ້ນກັບທະຫານແຂວງສະຫວັນນະເຂດ. ໃນໂອກາດລົງຢ້ຽມຢາມຄັ້ງນີ້ ຍັງໄດ້ຮັບຟັງການລາຍງານສະພາບການເຄື່ອນໄຫວ ປະຕິບັດໜ້າທີ່ວຽກງານຂອງກົມກອງໂດຍຫຍໍ້ໃນໄລຍະຜ່ານມາໃຫ້ຊາບ. ຈາກນັ້ນ, ສະຫາຍຄະນະການນຳແຂວງສະຫວັນນະເຂດ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ເຮັດມາໄດ້ ແລະ ທັງສະແດງຄວາມຢ້ຽມຢາມຖາມຂ່າວ ພ້ອມອວຍພອນໄຊອັນປະເສີດຕໍ່ບັນດາສະຫາຍພະນັກງານນັກຮົບຢູ່ກົມກອງດັ່ງກ່າວຢ່າງອົບອຸ່ນ ແລະ ເຕັມໄປດ້ວຍຄວາມຮັກແພງ. ຈົ່ງພ້ອມກັນປະກອບສ່ວນຜົນງານເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວແຂວງ, ພ້ອມທັງຮຽກຮ້ອງມາຍັງພະນັກງານນັກຮົບທຸກສະຫາຍ ຈົ່ງພ້ອມກັນສືບຕໍ່ຮັກສາມູນເຊື້ອອັນດີງາມນີ້ໄວ້ ແລະ ສຶກສາອົບຮົມຮຸ່ນລູກຫຼານໃຫ້ຮັບຮູ້ເຂົ້າໃຈຕໍ່ແນວທາງຂອງພັກລັດ, ໂດຍສະເພາະກໍຄືການກຳເນີດ, ຄວາມໝາຍຄວາມສຳຄັນຂອງກອງທັບປະຊາຊົນລາວ ເພື່ອໃຫ້ສັງຄົມຮັບຮູ້ຕໍ່ໄປ. ໃນນັ້ນ, ສະຫາຍຄະນະການນຳກອງບັນຊາການ ແລະ ຄະນະການນຳກອງພັນ 207 ກໍໄດ້ຂຶ້ນອວຍພອນໄຊອັນປະເສີດ ພ້ອມທັງມອບກະຕ່າຂອງຂວັນໃຫ້ສະຫາຍການນຳແຂວງ. ໂອກາດດຽວກັນ, ຄະນະການນຳແຂວງ ພ້ອມພາກສ່ວນຕ່າງໆ ກໍມອບຂອງຂວັນເປັນເຄື່ອງອຸປະໂພກບໍລິໂພກຈຳນວນໜຶ່ງ ເພື່ອຊຸກຍູ້ຈິດໃຈໃຫ້ກຳລັງໃຈພະນັກງານນັກຮົບກົມກອງດັ່ງກ່າວ ເພື່ອໄປມອບຕໍ່ໃຫ້ອ້າຍນ້ອງທີ່ກຳລັງປະຕິບັດໜ້າທີ່ຕາມຂອບເຂດຕົນຮັບຜິດຊອບຢ່າງທົ່ວເຖິງ.